ເດ້ ຜູ້ນັ້ນເດ້ ຜູ້ສາວທີ່ເຮົາຕິດຕໍ່ໃຫ້ໂຕ. ຄວາມຈິງເຮົາຍັງບໍ່ພ້ອມນະ ໃຫ້ແຕ່ງເຄື່ອງດີໆກວ່ານີ້ກໍບໍ່ໄດ້ວ່າ ເບິ່ງແມ. ໂອ້ ຈັບຈູດກັນແຮງກັນນະ. ບໍ່ເປັນຫຍັງ ເຊື່ອແລ້ວນະ ໜ້າຕາ ແລະ ຄວາມຈິງໃຈສຳຄັນທີ່ສຸດນະ. ທຸຍ. ໄປໆ ໃຫ້ເຂົ້າໃຈວ່າທຸກຢ່າງເປັນການສະແດງເພື່ອພິສູດຫຍັງບາງຢ່າງ. ໃສ່ເຂົ້າຈີ່ປາເຕ້ນ້ອງຫັ້ນນະ. ວ່າແລ້ວ ລືມຫຍັງບາງຢ່າງ ລືມເຂົ້າຈີ່ປາເຕ້ນ້ອງນີ້ເນາະ. ແຕ່ອ້າຍຍັງມີຫົວໃຈ ແລະ ຄວາມຮັກທີ່ບໍລິສຸດມາຝາກນ້ອງຢູ່. ຄ່ອຍໆແດ່ ໝູ່ເຮົາຊິອິດສາຫັ້ນນາ. ເອົາທີ່ສະບາຍໃຈໂລດ ບໍ່ເຫັນດອກ. ເອີ ຜູ້ດີເດ້ ທີ່ອ້າຍເວົ້າໃຫ້ຟັງ. ເຮັດແລ້ວຖືກໃຈໂລດແມ່ນບໍ່? ແຕ່ຖືກໃຈອ້າຍນີ້ຫຼາຍກວ່າ. ເວົ້າຢອກ. ກໍຄືວ່າຫັ້ນແຫຼະ ໄປໃສກໍມີແຕ່ຄົນຮັກ ກໍຄືຊິຮັກໃຜບໍ່ໄດ້ກັນແຫຼະ. ໄປໆ ເມຍຮັກ ໄປຍ່າງຫຼິ້ນ ເພື່ອໃຫ້ເຂົາເຈົ້າໄດ້ທຳຄວາມຮູ້ຈັກກັນ. ປາກຫວານແທ້ເດ້. ເດີ ເຮົາຊິໄປກັນເດີ. ໂອເຄ. ນັ່ງແມ. ມື້ອື່ນນີ້ຍົນຊິມາບໍ່ເນາະ? ບໍ່ຮູ້ລະ ຊິເຮັດຫຍັງ? ຊິໄປຕ່າງປະເທດຫວາ? ແຕ່ລະມື້ອ້າຍເຮັດຫຍັງຢູ່ພຸ້ນ? ຂ້ອຍກໍເຮັດວຽກເຮືອນວຽກຊານເປັນຄືກັນເດ້ສາວ. ແຕ່ລະມື້ອ້າຍເຮັດຫຍັງຊັ້ນນະ? ກໍມາລັອກກອກແກັກນຳບ້ານຫັ້ນແຫຼະ ແຕ່ວຽກຫຼັກກໍຄິດຮອດນ້ອງນີ້ແຫຼະ. ແລ້ວນ້ອງລະເຮັດຫຍັງ? ກໍເຮັດວຽກເຮືອນວຽກຊານທຳມະດານີ້ແຫຼະ. ເດ້ ຮອດໂມງເຮັດວຽກແລ້ວ. ໄປ ຊວນແກ່ເຈົ້າກັບເຖາະ ໄປງານມື້ແລງຄ່ອຍພົບກັນໃໝ່. ໂດຍໆ ຄັນຊັ້ນຂ້ອຍຊິໄປບອກເຂົາເດີ. ເຮັດຄືງາມແທ້. ເອີຍ ໂຕກໍງາມຄືກັນຫັ້ນແຫຼະ. ເອີ ວ່າແລ້ວເຮົາລືມໂທລະສັບ. ດຽວໆໆ ເຮົາໄປເອົາໂທລະສັບມາດຶງເດີ. ໄປໂບ ເອົາລາວຕາດຳ. ລາວລືມໂທລະສັບ ຈັກໜ້ອຍລາວມາ. ໂອ້ ຈັ່ງໃດຊິອອກໄປກ່ອນເດີ ດຽວຫາໝູ່ອ້າຍເດີ. ໂອເຄ. ຖ້າດົນບໍ່? ເອົາໄປເລີຍເນາະ. ໄປເປັນນຳລົດໝູ່ຂ້ອຍ. ເອົ້າ ລົດຢູ່ພີ້ນະ. ບໍ່ໄປນຳໝູ່ຂ້ອຍຫວາ? ຊິໄປລົດຈັກຫັ້ນຫວາ? ຂ້ອຍແຕ່ງເຄື່ອງບັກງາມໆ ຜົມຂ້ອຍກໍຊິຫຍຸ້ງໄດ໋ ສົບໄປຮອດງານນະ. ຖ້າໄປຄັນນີ້ນະ ຮັບຮອງວ່າຜົມບໍ່ຫຍຸ້ງແນ່ນອນ. ໂອ້ຍ ບໍ່ຕ້ອງຄິດຫຍັງຫຼາຍ ໝູ່ຖ້າຢູ່ພຸ້ນ ໄປ.